ະບາຍດີທ່ານຜູ້ຟັງທີ່ເຄົາລົບ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ຂໍຕ້ອນຮັບທ່ານເຂົ້າສູ່ລາຍການລົມເລື່ອງຂ່າວ. ມື້ນີ້ກໍເປັນມື້ວັນອາທິດທີ 28 ກັນຍາ 2014 ເນາະ. ລາຍການລົມເລື່ອງຂ່າວກໍກັບມາພົບກັບທ່ານຜູ້ຟັງຄືເກົ່າ. ຂ້າພະເຈົ້າ ມະນີຈັນ ກັບ ອຸ່ນແກ້ວ ເປັນຜູ້ດຳເນີນລາຍການ ແລະ ກໍມີຂ່າວຄາວທີ່ໜ້າສົນໃຈມາລົມກັບທ່ານຜູ້ຟັງ. ຫົວຂໍ້ຂ່າວມື້ນີ້ກໍແມ່ນກ່ຽວກັບເລື່ອງ ທາງການລາວອອກດຳລັດວ່າດ້ວຍການຄວບຄຸມການໃຊ້ອິນເທີເນັດ ຫຼື ອອກກົດລະບຽບຄວບຄຸມສື່ສັງຄົມອອນລາຍ. ກໍຖືວ່າເປັນຂ່າວໃໝ່ໆໃນອາທິດທີ່ຜ່ານມາ ທີ່ປະຊາຊົນ ຫຼືວ່າຜູ້ທີ່ໃຊ້ສື່ສັງຄົມອອນລາຍກໍພາກັນເວົ້າເລື່ອງອັນນີ້ຫຼາຍຊັ້ນເທາະໄປ. ທ່ານຜູ້ຟັງ, ໃນລະຫວ່າງວັນທີ 16 ກັນຍາທີ່ຜ່ານມານີ້ເນາະ, ລັດຖະບານລາວເພິ່ນກໍໄດ້ອອກດຳລັດວ່າດ້ວຍການຄຸ້ມຄອງຂໍ້ມູນຂ່າວສານຜ່ານອິນເທີເນັດ. ກະ ມະນີຈັນ ເວົ້າແບບງ່າຍໆ ເພິ່ນກໍວ່າການອອກດຳລັດນີ້ກໍມີຈຸດປະສົງເພື່ອຫຍັງ? ກໍເພື່ອຄວບຄຸມສື່ສັງຄົມອອນລາຍຫັ້ນລະ. ເປັນຕົ້ນວ່າເຟສບຸກຈັ່ງຊີ້ ເພາະວ່າມີຜູ້ໃຊ້ຫຼາຍເດ້. ແລ້ວພວກເຮົາຊິມາວິເຄາະເບິ່ງ ພວກເຮົາຊິມາວິເຄາະເບິ່ງວ່າ ສື່ສັງຄົມອອນລາຍນີ້ ມັນຮັກສາຄວາມໝັ້ນຄົງຂອງຊາດ ຫຼືວ່າສື່ສັງຄົມອອນລາຍນີ້ ມັນເປັນໄພຕໍ່ຄວາມໝັ້ນຄົງຂອງຊາດ. ເຮົາຊິມາເວົ້າກັນເນາະ ມະນີຈັນ ມື້ນີ້ເນາະ. ແມ່ນລະ ອຸ່ນແກ້ວ, ຄັນຊິເວົ້າລະ ການອອກດຳລັດວ່າດ້ວຍການຄວບຄຸມອິນເທີເນັດເນາະ, ທາງການລາວນີ້ເພິ່ນກໍອ້າງວ່າ ເພື່ອບໍ່ໃຫ້ກຸ່ມຄົນທີ່ບໍ່ຫວັງດີນີ້ ເຈົ້າ ເຜີຍແຜ່ຂໍ້ມູນທີ່ບໍ່ມີມູນຄວາມຈິງ ຫຼືວ່າຂໍ້ມູນທີ່ວ່າບິດເບືອນ ຫຼືວ່າຂໍ້ມູນທີ່ວ່າໃສ່ຮ້າຍປ້າຍສີອຳນາດການປົກຄອງເນາະ. ເຈົ້າ. ແລ້ວກະຂໍ້ມູນທີ່ວ່າເຮັດໃຫ້ສັງຄົມນີ້ປັ່ນປ່ວນ ແລ້ວກໍ່ໃຫ້ເກີດຄວາມເສຍຫາຍຕໍ່ຄວາມໝັ້ນຄົງຂອງຊາດ. ຊຶ່ງເປັນຂໍ້ຫ້າມທີ່ນອນຢູ່ໃນມາດຕາ 10 ຂອງດຳລັດດັ່ງກ່າວເນາະ. ແຕ່ວ່າມາເບິ່ງນີ້ ມະນີຈັນ ວ່າໃນເວລາດຽວກັນ ຫຼັງຈາກທີ່ວ່າເພິ່ນອອກດຳລັດນີ້ມາຫັ້ນນະ ມັນກໍມີປະຕິກິລິຍາຈາກຜູ້ທີ່ໃຊ້ສື່ສັງຄົມອອນລາຍເອງເນາະ. ກະເຂົາເຈົ້າກໍໃຫ້ທັດສະນະວ່າມັນຊິບໍ່ເປັນການຈຳກັດສິດທິການປາກເວົ້າຂອງເຂົາເຈົ້າບໍ ເຊິ່ງຖືວ່າເປັນສິດທິຂັ້ນພື້ນຖານຂອງປະຊາຊົນ. ເຂົາເຈົ້າກໍວ່າຈັ່ງຊັ້ນ. ແລ້ວຫຼາຍຄົນກໍໃຫ້ທັດສະນະວ່າການເຮັດແບບນີ້ນະ ມັນກໍບໍ່ຕ່າງຫຍັງກັບວ່າການໄປນາບຂູ່ເພື່ອບໍ່ໃຫ້ຄົນອື່ນນີ້ເວົ້າສິ່ງທີ່ບໍ່ດີຂອງຕົນເອງບໍ ຈັ່ງຊີ້ນະ. ແລ້ວມັນແມ່ນການແກ້ໄຂບັນຫາທີ່ປາຍເຫດ ມັນບໍ່ແມ່ນການແກ້ໄຂບັນຫາທີ່ຕົ້ນເຫດ ເຂົາເຈົ້າວ່ານະ. ແລ້ວສິ່ງດັ່ງກ່າວນີ້ກໍແນ່ນອນລະ ມັນກໍຕ້ອງມີການກວດສອບເບິ່ງວ່າ ຜູ້ທີ່ໃຊ້ສື່ສັງຄົມອອນລາຍຫັ້ນນະ ເຂົາເຈົ້າເວົ້າຄວາມຈິງ. ເມື່ອເຂົາເຈົ້າເວົ້າຄວາມຈິງແລ້ວ ມັນຈະມີການກວດສອບຄືນແນວໃດ ຄັນຖ້າວ່າເຂົາເຈົ້າເວົ້າຄວາມຈິງຫັ້ນນະ. ຄັນຊິເວົ້າແລ້ວເນາະ ສິ່ງທີ່ວ່າຜູ້ໃຊ້ສື່ສັງຄົມອອນລາຍເນາະ ພາກັນເຜີຍແຜ່ຫັ້ນ ມັນກໍສາມາດກວດສອບໄດ້ຢູ່ເນາະ ວ່າມັນເປັນເລື່ອງແນວໃດກັນແທ້. ເຈົ້າ. ມັນຖືກຕ້ອງຕາມຄວາມເປັນຈິງບໍ່? ເຈົ້າ. ຫຼືວ່າເປັນການໃສ່ຮ້າຍປ້າຍສີ ຄືດັ່ງທີ່ວ່າທາງການເພິ່ນໄດ້ກ່າວອ້າງເນາະ. ຖ້າມັນບໍ່ຖືກຕ້ອງນີ້ ກໍສາມາດອອກມາແກ້ຂ່າວຜ່ານສື່ມວນຊົນ ຮວມທັງສື່ສັງຄົມອອນລາຍ ເຈົ້າ ກໍໄດ້. ເພາະວ່າພະນັກງານລັດຖະກອນນີ້ ສ່ວນຫຼວງຫຼາຍແລ້ວນີ້ ພວກເຂົາເຈົ້າກໍໃຊ້ສື່ສັງຄົມອອນລາຍນີ້ຫຼາຍເນາະ. ໂດຍສະເພາະແລ້ວກໍແມ່ນເຟສບຸກເນາະ. ແລ້ວກໍສິ່ງທີ່ສື່ສັງຄົມອອນລາຍເຜີຍແຜ່ເນາະ ແລ້ວກໍກ່ຽວຂ້ອງກັບພາກສ່ວນໃດ ກໍແມ່ນວ່າໃຫ້ພາກສ່ວນນັ້ນຫັ້ນອອກມາເວົ້າ ຫຼືວ່າອອກມາອະທິບາຍ ໂດຍຜ່ານສື່ສັງຄົມອອນລາຍນີ້ກໍໄດ້ເດ້ເນາະ. ຄືໂຕນີ້ມາເບິ່ງຄວາມ ເຄື່ອງມື ຫຼືວ່າອີ່ຫຍັງຕ່າງໆຂອງທາງພາກລັດນີ້ ຄືມັນຫຼາຍ ເວົ້າງ່າຍໆ ມັນຫຼາຍ. ສື່ກະແສຫຼັກ ໂທລະທັດ ວິທະຍຸ ໜັງສືພິມ ວາລະສານ ພາກລັດສາມາດຄວບຄຸມໄດ້ໝົດແມ່ນບໍ່? ແມ່ນ. ແລ້ວຍັງບໍ່ພໍ ພະນັກງານຂອງລັດສ່ວນໃຫຍ່ກໍສາມາດເຂົ້າເຖິງສື່ສັງຄົມອອນລາຍໄດ້. ເຫັນບໍ່? ໂຕນີ້ຄືຄວາມໄດ້ປຽບທີ່ສຸດຂອງພາກລັດຫັ້ນນະ. ແລ້ວຂ້ອຍຄິດວ່າກໍລະນີນີ້ເນຍ ຖ້າວ່າມີຜູ້ທີ່ອອກຂ່າວບິດເບືອນຫັ້ນນະ ມັນຍິ່ງທີ່ຈະ ສະທ້ອນເຖິງ ສະທ້ອນຄືນຫາຜູ້ທີ່ອອກຂ່າວບິດເບືອນ. ເນື່ອງຈາກຫຍັງ? ເນື່ອງຈາກວ່າປັດຈຸບັນນີ້ນະ ປະຊາຊົນສ່ວນໃຫຍ່ນີ້ເຂົ້າເຖິງຂໍ້ມູນຂ່າວສານ. ແມ່ນ. ມະນີຈັນ. ແມ່ນ. ບັດນີ້ກໍແນ່ນອນລະ ຍົກຕົວຢ່າງ ຫຼືວ່າອຸປະມາວ່າ ອຸ່ນແກ້ວເວົ້າເຫດການໃດເຫດການໜຶ່ງເກີດຂຶ້ນຢູ່ເມືອງລາວ ແບບລັກສະນະບິດເບືອນຂໍ້ມູນນີ້ນະ. ແລະທ່ານຜູ້ຟັງທີ່ຢູ່ເມືອງລາວນີ້ຊິເຊື່ອບໍ່ ຄັນຖ້າວ່າບໍ່ໄດ້ກວດສອບແຫຼ່ງຂໍ້ມູນດ້ວຍຕົນເອງຫັ້ນນະ? ເຫັນບໍ່? ເພາະສະນັ້ນປັດຈຸບັນນີ້ນະ ແມ່ນໃຜຊິບິດເບືອນຂໍ້ມູນໄດ້ແຕ່ທຳອິດ ຊົ່ວຄັ້ງຊົ່ວຄາວເທົ່ານັ້ນ. ຕໍ່ມາປະຊາຊົນ ຫຼືວ່າຜູ້ທີ່ໃຊ້ສື່ສັງຄົມອອນລາຍ ກວດສອບໄດ້ລະ ເວລານັ້ນມັນກໍມິດໄປເອງ ເຫັນບໍ່? ອັນນີ້ລະໝາຍຄວາມວ່າ ປະຊາຊົນສາມາດເຂົ້າເຖິງຂໍ້ມູນຂ່າວສານໄດ້ແລ້ວເນາະ. ບັດນີ້ບັນຫາຂອງມັນກໍຄືວ່າ ທີ່ວ່າເຂົາເຈົ້າຍົກຂຶ້ນມາຫັ້ນ ຄັນຖ້າວ່າມັນເປັນຄວາມຈິງເດ ມະນີຈັນ ທ່ານຜູ້ຟັງ ແລ້ວເຮົາຊິມີການແກ້ໄຂແນວໃດ? ໝາຍເຖິງວ່າສື່ສັງຄົມອອນລາຍຫັ້ນນະ ເຂົາເຈົ້າຍົກຂຶ້ນມາເປັນຄວາມຈິງແມ່ນບໍ່? ຍົກຕົວຢ່າງ ເວົ້າເລື່ອງການຕັດໄມ້ຈັ່ງຊີ້ ການຕັດໄມ້ສົ່ງໄປປະເທດບ້ານໃກ້ເຮືອນຄຽງ ຈົນເກັບງົບປະມານບໍ່ໄດ້ ຕັດໄມ້ສົ່ງອອກຫຼາຍຈັ່ງຊີ້ ສື່ສັງຄົມອອນລາຍກໍເອົາຮູບພາບທີ່ລົດບັນທຸກແກ່ໄມ້ຫັ້ນ ແລ້ວເຂົາເຈົ້າຖ່າຍມາແລ້ວກໍມາໂພສທາງເຟສບຸກ ອັນນີ້ມັນກໍເປັນຄວາມຈິງ ເຫັນບໍ່ລະ? ນັ້ນກໍສະແດງວ່າ ການຕັດໄມ້ສົ່ງອອກຫັ້ນ ທີ່ວ່າທັງຖືກກົດໝາຍ ແລະ ຜິດກົດໝາຍ ແລະ ບໍ່ເປັນໄປຕາມລະບຽບການ ການສົ່ງອອກ ມັນເກີດຂຶ້ນ. ໃນເມື່ອວ່າມັນເກີດຂຶ້ນແລ້ວ ຊິເຮັດຈັ່ງໃດບັດນີ້? ມັນເປັນຈິງແລ້ວໃດບັດນີ້ ເຫັນບໍ່? ຄຳຖາມວ່າຊິເຮັດແນວໃດ ຖ້າວ່າສື່ສັງຄົມອອນລາຍສະເໜີຄວາມເປັນຈິງ ສະເໜີຂ່າວທີ່ວ່າບໍ່ມີການບິດເບືອນ? ເວົ້າເຖິງເລື່ອງນີ້ເນາະ ອຸ່ນແກ້ວເນາະ ກອງປະຊຸມສະພາຄັ້ງທີ່ຜ່ານມານີ້ ບັນດາສະມາຊິກສະພາແຫ່ງຊາດນີ້ ພວກເພິ່ນກໍໄດ້ຍົກບັນຫານີ້ນີ້ ໂດຍສະເພາະແລ້ວກໍແມ່ນບັນຫາເລື່ອງການຕັດໄມ້ ເຈົ້າ ຢູ່ເຂດແຂວງຕ່າງໆຂອງລາວ ທີ່ວ່າຕັດແບບວ່າຢ່າງຫຼວງຫຼາຍເນາະ ຮວມທັງຢູ່ແຂວງບໍລິຄຳໄຊ ແມ່ນລະ ຊຶ່ງມີຂ່າວວ່າປີດຽວຕັດເຖິງ 400,000 ແມັດກ້ອນ. ໄດ້ຍົກບັນຫານີ້ຂຶ້ນຕໍ່ນາຍົກລັດຖະມົນຕີລາວ ທອງສິງ ທຳມະວົງເນາະ. ເຈົ້າ ແລະເພິ່ນກໍວ່າ ບັນຫາການຕັດໄມ້ນີ້ເກີດມີມານີ້ແຕ່ດົນແລ້ວ ຫຼາຍປີແລ້ວ ເພິ່ນວ່າ ແຕ່ແກ້ໄຂບໍ່ຕົກຈັກເທື່ອ. ເປັນຍ້ອນຫຍັງ? ເພິ່ນວ່າຍ້ອນຫຼາຍບັນຫາ ເພິ່ນວ່າ ແລ້ວກະເປັນຍ້ອນຫຼາຍບັນຫາ ແລ້ວກະອີກຢ່າງໜຶ່ງນີ້ ພະນັກງານທ້ອງຖິ່ນນີ້ກະເປັນໃຈນຳ ເພິ່ນວ່າຈັ່ງຊັ້ນເນາະ ອຸ່ນແກ້ວເນາະ. ຂ້ອຍກໍຈື່ໄດ້ ເພາະວ່າບັນດາຜູ້ທີ່ໃຊ້ສື່ສັງຄົມອອນລາຍ ເພິ່ນກໍໄດ້ໂພສພາບວິດີໂອໃນເວລາທີ່ສະມາຊິກສະພາແຫ່ງຊາດຈາກແຂວງບໍລິຄຳໄຊ ຫຼືວ່າ ສສຊ ຈາກແຂວງບໍລິຄຳໄຊ ເພິ່ນກໍຕັ້ງກະທູ້ຖາມທ່ານນາຍົກຫັ້ນນະ ກໍເວົ້າເລື່ອງການຕັດໄມ້ນີ້ ເຫັນບໍ່ລະບັດນີ້? ໝາຍຄວາມວ່າມັນເປັນຄວາມຈິງ ເຫັນບໍ່? ແລ້ວຜູ້ທີ່ໃຊ້ສື່ສັງຄົມອອນລາຍນີ້ ເຂົາເຈົ້າກໍເອົາມາເປີດເຜີຍ ແຕ່ຂ້ອຍກໍມີຄວາມເຊື່ອຢ່າງໜຶ່ງກໍຄືວ່າ ຂໍ້ມູນສ່ວນໜຶ່ງກໍແມ່ນໄດ້ຈາກສື່ສັງຄົມອອນລາຍຫັ້ນ. ແນ່ນອນ ຂໍ້ ມູນຈາກການຕັດໄມ້ ຂໍ້ມູນຈາກພຶດຕິກຳການສໍ້ລາດບັງຫຼວງຂອງເຈົ້າພະນັກງານບາງທ່ານເນາະ ມັນເປັນຄວາມຈິງ. ກະຄຳຖາມກະກ່ຽວເຂົ້າມາກັບຄືນມາຕົວເກົ່າ ໃນເມື່ອວ່າມັນເປັນຄວາມຈິງແລ້ວ ຊິເຮັດຈັ່ງໃດ? ບັດນີ້ຍົກຕົວຢ່າງອີກຕົວຢ່າງໜຶ່ງກໍຄືວ່າ ເວລາທີ່ວ່າເຂົາເຈົ້ານຳສະເໜີເຫດການມັນເກີດຂຶ້ນ ເກີດຂຶ້ນ ເກີດຂຶ້ນຈັ່ງຊີ້ນະ ຄວາມຈິງມັນສ່ວນໃຫຍ່ມັນກໍປາກົດຢູ່ໃນສື່ສັງຄົມອອນລາຍ ກໍສະແດງວ່າສື່ສັງຄົມອອນລາຍມັນເປັນເຄື່ອງມືໜຶ່ງ ຫຼືວ່າເປັນກົນໄກໜຶ່ງ ທີ່ປະຊາຊົນທົ່ວໄປສາມາດໃຊ້ກວດສອບເຈົ້າໜ້າທີ່ຂອງລັດຈຳນວນໜຶ່ງໄດ້ ແລ້ວພາກລັດເອງ ລັດຖະບານເອງ ກໍສາມາດໃຊ້ສື່ສັງຄົມອອນລາຍເນີ້ຍ ເປັນກົນໄກໃນການຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ ເຊິ່ງກໍນອນຢູ່ໃນຍຸດທະສາດການຕ້ານການສໍ້ລາດບັງຫຼວງຂອງລັດຖະບານຄືກັນຫັ້ນນະ. ແມ່ນ ສາມາດໃຊ້ໄດ້ໂຕນີ້ ເຫັນບໍ່? ເວົ້າເຖິງເລື່ອງນີ້ນີ້ເນາະ ແນ່ນອນແຫຼະ ມັນກໍຕ້ອງມີກະແສຜູ້ທີ່ໃຊ້ສື່ສັງຄົມອອນລາຍຫັ້ນ ຕ້ານຄືນ ຕ້ານຄືນເນາະ ຕ້ານຢັນຄືນວ່າຊັ້ນຊະເນາະ. ເຈົ້າ. ເພາະວ່າທີ່ຜ່ານມານີ້ ພວກເຂົາເຈົ້ານີ້ບໍ່ໄດ້ມີໂອກາດສະແດງຄຳຄິດຄຳເຫັນອອກມາຜ່ານສື່ຂອງທາງການເນາະ. ເຈົ້າ. ເພາະວ່າຖືກຫ້າມຕະຫຼອດວ່າຊັ້ນຊະເນາະ. ແຕ່ຕໍ່ມາ ກະມີສື່ສັງຄົມອອນລາຍເນາະ ແລ້ວກະປະຊາຊົນນີ້ກະພາກັນນິຍົມກັນໃຊ້ ຊ້ຳພັດວ່າມາຖືກຫ້າມວ່າຊັ້ນຊະເນາະ. ແຕ່ຄິດວ່ານີ້ ຫ້າມນີ້ຄົງຊິຫ້າມບໍ່ໄຫວດອກ ເພາະມັນຄືກັນກັບວ່າຫ້າມເທົ່າໃດ ຫ້າມຫຼາຍເທົ່າໃດເນາະ ກໍຍິ່ງເຮັດໃຫ້ຄົນນີ້ຍິ່ງຢາກສະແດງຄວາມຄິດຄວາມເຫັນຂອງຕົນນີ້ອອກມາຫຼາຍກວ່າເກົ່າເນາະ. ຄົນສ່ວນຫຼາຍນີ້ ເຂົາເຈົ້ານີ້ ຜູ້ທີ່ວ່າບໍ່ໄດ້ມີສ່ວນໄດ້ສ່ວນເສຍເນາະ ເຂົາເຈົ້າກໍຊິບໍ່ຢ້ານດອກ ແມ່ນບໍ່ ອຸ່ນແກ້ວ? ມາເບິ່ງໂຕນີ້ກໍຄືວ່າ ສ່ວນໃຫຍ່ປະຊາຊົນທົ່ວໄປ ພະນັກງານລັດຖະກອນ ທະຫານ ຕຳຫຼວດທົ່ວໄປ ໂດຍສະເພາະຜູ້ທີ່ບໍ່ມີໄດ້ມີເສຍກັບສື່ສັງຄົມອອນລາຍນີ້ນະ ສ່ວນໃຫຍ່ມີແຕ່ໄດ້ຈາກສື່ສັງຄົມອອນລາຍນີ້ນະ. ແມ່ນ. ເຂົາເຈົ້າກໍຊິມີແນວຄິດແບບທຳມະດາ ແມ່ນບໍ່ລະ? ແຕ່ວ່າສ່ວນທີ່ຜູ້ທີ່ມີເສຍນີ້ ອາດຈະວ່າຢ້ານໝູ່ກວດສອບຂອງຕົນເອງບໍ ຈັ່ງຊີ້ນະ ໂຕເຮັດຜິດບາງເທື່ອເນາະ. ໃນກໍລະນີທີ່ວ່າເຈົ້າໄປພົວພັນເລື່ອງການໃຫ້ສຳປະທານທີ່ດິນ ເອົາ ເຂດພິເສດບໍ ຫຼືວ່າເຂດເສດຖະກິດພິເສດ ຫຼືວ່າເລື່ອງການໃຫ້ສຳປະທານທີ່ດິນ ການປູກໄມ້ອຸດສາຫະກຳ ອັນໃດກໍແລ້ວແຕ່. ນອກຈາກນີ້ກໍມີເລື່ອງການໃຫ້ສຳປະທານ ອັນນ່າ ການຕັດໄມ້ບໍ ຈັ່ງຊີ້ ການສຳປະທານບໍ່ແຮ່ ຈັ່ງຊີ້. ສ່ວນຫຼາຍນີ້ນະ ຈະເປັນຜູ້ທີ່ມີໄດ້ມີເສຍໃນເລື່ອງນີ້ຫັ້ນນະ ຈະມີຄວາມກັງວົນ. ແຕ່ວ່າໄທເຮົາເຈົ້າຂ້ອຍນີ້ ມັນຊິໄປກັງວົນອີ່ຫຍັງລະ? ເຮົາບໍ່ໄດ້ທຳອີ່ຫຍັງຜິດກົດໝາຍເນາະ. ຄືລາຍການລົມເລື່ອງຂ່າວນີ້ ຊິໄປກັງວົນຫຍັງນຳສື່ສັງຄົມອອນລາຍ? ເພາະວ່າເຮົາມີແຕ່ໄດ້ເດ້ ເຮົາກໍມີແຕ່ໃຫ້ຂໍ້ມູນຜ່ານທາງເຟສບຸກນຳ ແມ່ນບໍ່ລະ? ສຳລັບລາຍການລົມເລື່ອງຂ່າວຂອງພວກເຮົາ ເອົາ ປຽບທຽບຊະ. ແລ້ວທ່ານຜູ້ຟັງຫຼາຍທ່ານກໍສະແດງຄວາມຄິດເຫັນຜ່ານທາງເຟສບຸກ ມາຫາທາງ ອັນນ່າ ລາຍການລົມເລື່ອງຂ່າວຂອງພວກເຮົາ. ອັນນີ້ມັນຄື ເວົ້າງ່າຍໆກໍຄືມັນມີແຕ່ໄດ້. ແມ່ນ. ເພາະວ່າເຮົາບໍ່ມີເສຍ. ເຂົາຮ້ອງວ່າພາສາອັນຊາວບ້ານເຂົາເວົ້າແບບລວບກັນ ຄືມັນບໍ່ມີໄດ້ມີເສຍ ບໍ່ມີຜົນປະໂຫຍດແອບແຝງອີ່ຫຍັງ. ຄັນວ່າມັນເປັນແນວນັ້ນເນາະ ມັນກະມີຄົນໃຫ້ທັດສະນະວ່າ ເຈົ້າ. ມີຄົນຈຳນວນໜຶ່ງຫັ້ນເສຍຜົນປະໂຫຍດ ຍ້ອນວ່າຜູ້ທີ່ໃຊ້ເຟສບຸກຫັ້ນໄດ້ເປີດເຜີຍຄວາມຈິງເນາະ. ຄົນເຮົາຄັນຖ້າວ່າເຮັດອີ່ຫຍັງດ້ວຍຄວາມຊື່ສັດບໍລິສຸດໃຈຫັ້ນນະ ກະຊິບໍ່ຄິດຢ້ານດອກ. ບໍ່ຄິດຢ້ານວ່າຕົວເອງມີຄວາມຜິດດອກ ແມ່ນບໍ່? ເຈົ້າ. ເລື່ອງນີ້ນີ້ບໍ່ວ່າຢູ່ລາວ ຢູ່ຕ່າງປະເທດ ແລ້ວກະສາກົນເນາະ ເພິ່ນກະຊິບໍ່ວິພາກວິຈານບໍວ່າ ທາງການລາວນີ້ຈຳກັດສິດທິຂັ້ນພື້ນຖານຂອງປະຊາຊົນອີກຕື່ມ? ຄັນຖ້າວ່າຕິດຕາມຂ່າວມາຕະຫຼອດຫັ້ນນະ ກໍບໍ່ຕ້ອງເວົ້າດອກວ່າເພິ່ນຊິບໍ່ວິພາກວິຈານ ວ່າເຂົາວິພາກວິຈານມາແລ້ວ ອັນເລື່ອງການຈຳກັດສິດທິໃນການສະແດງຄຳຄິດຄຳເຫັນຫັ້ນນະ. ບັດນີ້ເຮົາມາເບິ່ງສິດທິຂອງປະຊາຊົນນີ້ ໂດຍສະເພາະສິດທິໃນການປາກເວົ້ານີ້ ກໍໄດ້ລະບຸຢູ່ໃນລັດຖະທຳມະນູນ ເຊິ່ງເປັນກົດໝາຍສູງສຸດຂອງປະເທດໃດ໋ ເຫັນບໍ່? ຄືຢູ່ໃນມາດຕາ 44 ນີ້ ເພິ່ນກໍໄດ້ລະບຸເອົາໄວ້ ເວົ້າກ່ຽວກັບສິດເສລີພາບໃນການປາກເວົ້າຂີດຂຽນເດ້ ເພິ່ນກໍໄດ້ລະບຸເອົາໄວ້ແນວນັ້ນຫັ້ນນະ. ຄັນຫາກວ່າມີດຳລັດໂຕນີ້ອອກມານີ້ ມັນຊິບໍ່ໄປຂັດກັນກັບລັດຖະທຳມະນູນບໍ? ຫຼືວ່າຈັ່ງຊີ້ເນາະ ຫຼືວ່າເພິ່ນນີ້ບໍ່ຢາກໃຫ້ຄົນລາວນີ້ສະແດງອອກເຖິງຄວາມຄິດຄວາມເຫັນທາງດ້ານການເມືອງຜ່ານເຟສບຸກບໍ? ເພາະວ່າຄັນຊິເວົ້າລະ ການສະແດງຄວາມຄິດຄວາມເຫັນຜ່ານສື່ສັງຄົມອອນລາຍ ຫຼືວ່າຜ່ານເຟສບຸກນີ້ ມັນກະທຸກຄົນເດ້ເນາະ ສາມາດສະແດງອອກໄດ້ຢ່າງເຕັມທີ່ວ່າຊັ້ນຊະ. ແລ້ວກໍບໍ່ມີຜູ້ໃດຕ້ອງມາກວດກາ ຫຼືວ່າເຊັນເຊີຫັ້ນນະ. ອັນນີ້ຕາມທີ່ພວກເຂົາເຈົ້າເວົ້າເນາະ. ເຈົ້າ. ທີນີ້ກະມາເບິ່ງແລ້ວ ທ ທາງຝ່າຍຜູ້ວາງນະໂຍບາຍເອງນີ້ກະຊິອ້າງວ່າ ສື່ສັງຄົມອອນລາຍນຳສະເໜີຂ່າວຫຼາຍໆດ້ານນີ້ ມັນອາດຈະເປັນການກ່ຽວພັນກັບຄວາມໝັ້ນຄົງບໍ່ ຈັ່ງຊີ້ນະ. ບາງເທື່ອ ເວົ້າເຖິງເລື່ອງຄວາມໝັ້ນຄົງຂອງຊາດເນາະ ມັນແມ່ນແທ້ບໍ່ ຫຼືວ່າມັນເປັນຄວາມຢູ່ລອດຂອງພວກກຸ່ມຄົນທີ່ວ່າສວຍໂອກາດໃຊ້ສິດອຳນາດເນາະ? ເຈົ້າ. ເພາະວ່າເມື່ອມາວິເຄາະເບິ່ງລະນີ້ ບັນຫາຄວາມໝັ້ນຄົງຂອງຊາດນີ້ ມັນກະຊິຖືກທຳລາຍດ້ວຍເຟສບຸກປານນັ້ນພຸ້ນບໍ່ເນາະ ອຸ່ນແກ້ວ? ອັນນີ້ກະໜ້າສົນໃຈທ່ານຜູ້ຟັງ. ຄັນມາເວົ້າເລື່ອງຄວາມໝັ້ນຄົງຂອງຊາດລະເນາະ ມັນກະມີຄຳຖາມຕໍ່ມາວ່າ ຄວາມໝັ້ນຄົງຂອງຊາດນີ້ ມັນຊິຖືກທຳລາຍດ້ວຍເຟສບຸກພຸ້ນບໍ່? ຫຼືວ່າຄວາມໝັ້ນຄົງຂອງຊາດນີ້ ມັນມີດ້ານອື່ນ ມັນມີອົງປະກອບອື່ນໆຫຼາຍຢ່າງອີກ. ເປັນຕົ້ນວ່າ ເອົາ ຄວາມໝັ້ນຄົງຂອງຊາດນີ້ກໍແນ່ນອນລະ ເວົ້າເລື່ອງຍຸດທະສາດທາງດ້ານການທະຫານ, ວຽກງານປ້ອງກັນປະເທດ, ວຽກງານປ້ອງກັນຄວາມສະຫງົບພາຍໃນຫັ້ນນະ ຫຼືວ່າວຽກງານ ປກສ ປກຊ ຫັ້ນນະ ທຸກໆປະເທດກໍມີຢູ່ແລ້ວ ບໍ່ປະຕິເສດກັນ. ບັດນີ້ອີກເລື່ອງໜຶ່ງກໍຄືວ່າ ຄວາມໝັ້ນຄົງຂອງຊາດໃນປັດຈຸບັນນີ້ນະ ຄວາມໝັ້ນຄົງຂອງຊາດໃນປັດຈຸບັນນີ້ ມັນແມ່ນກ່ຽວພັນກັບເລື່ອງເສດຖະກິດ ແມ່ນບໍ່ລະ? ປັດຈຸບັນນີ້ເສດຖະກິດຂອງລາວນີ້ບໍ່ມີຄວາມໝັ້ນຄົງ ຍ້ອນວ່າມີບັນຫາເລື່ອງການສໍ້ລາດບັງຫຼວງ ເຫັນບໍ່? ມັນກໍເລີຍບໍ່ມີເງິນເດ້. ໃນເມື່ອວ່າຊາດໃດຊາດໜຶ່ງຂາດງົບປະມານ ຂາດເງິນທຶນໃນການພັດທະນານີ້ ມັນກໍບໍ່ມີຄວາມໝັ້ນຄົງ ແມ່ນບໍ່ແມ່ນ? ແມ່ນ. ຄັນຖ້າຊາດບໍ່ມີຄວາມໝັ້ນຄົງເດ້ ມັນຊິເຮັດຈັ່ງໃດ? ມັນກໍຊິສົ່ງຜົນກະທົບ ສົ່ງຜົນກະທົບຕໍ່ ປະຊາຊົນ ສິ່ງອື່ນໆ ຕໍ່ປະຊາຊົນ ເຫັນບໍ່? ແລ້ວມັນຊິມາສະຫຼຸບໄດ້ວ່າ ຄວາມໝັ້ນຄົງຂອງຊາດນີ້ ຖ້າວ່າມັນມີໄພຂົ່ມຂູ່ຂຶ້ນມານີ້ ມັນຊິກ່ຽວພັນກັນກັບເຟສບຸກ ຫຼືວ່າສື່ສັງຄົມອອນລາຍບໍ່ ໂຕນີ້ຫັ້ນນະ? ອຸ່ນແກ້ວ ຄັນຊິເວົ້າລະນີ້ ເຈົ້າເວົ້າມາຫັ້ນເນາະ ເຈົ້າ ກະແມ່ນຢູ່ ເພາະວ່າຕອນນີ້ນີ້ຄືຮູ້ນຳກັນເນາະ ປະເທດລາວນີ້ກະກຳລັງປະສົບກັບບັນຫາທາງດ້ານເສດຖະກິດ ເຈົ້າ ແລະ ການເງິນ ຄັນຊິເວົ້າລະກະແມ່ນຢ່າງໜັກໜ່ວງເນາະ. ເຈົ້າ. ຫຼາຍປີມານີ້ ໂດຍສະເພາະແຕ່ປີ 2013 ມາ ທາງການລາວຂາດງົບປະມານຫຼາຍທີ່ສຸດເນາະ ເຮັດໃຫ້ພະນັກງານລັດຖະກອນນີ້ບໍ່ໄດ້ເງິນເດືອນ ຢ່າງປົກກະຕິເນາະ. ເຈົ້າ. ຫຼາຍໂຄງການສຶກສາພັດທະນານີ້ກະແມ່ນວ່າ ສ້າງສາພັດທະນານີ້ກະແມ່ນວ່າຖືກຢຸດສະງັກເນາະ. ເຈົ້າ. ລັດຖະບານລາວນີ້ກະໄດ້ຂໍຢືມເງິນກັບຕ່າງປະເທດມາ ເຈົ້າ ເພື່ອຊິວ່າມາປັບສະພາບ ເພື່ອໃຫ້ສະພາບເສດຖະກິດສັງຄົມນີ້ ການເງິນນີ້ແມ່ນມັນຄ່ອງຕົວ ແຕ່ປາກົດວ່າມາຮອດດຽວນີ້ນີ້ ກໍຍັງແກ້ໄຂບັນຫານັ້ນຫັ້ນບໍ່ທັນໄດ້ເນາະ. ຂ້ອຍຢາກຂັດຈັງຫວະເຈົ້າໜ້ອຍໜຶ່ງ ເມື່ອກີ້ນີ້ວ່າມີຜູ້ຟັງໂທເຂົ້າມາເນາະ. ຢາກແບບປະກອບຄຳຄິດຄຳເຫັນໄດ້ຫັ້ນນະ. ເຈົ້າ ເປັນຈັ່ງໃດລະ? ອັນນ່າ ເວົ້າເລື່ອງນີ້ແຫຼະ ອັນການເລື່ອງຂອງລັດຖະບານນີ້ນະ ການເຮັດວຽກ ເພິ່ນບໍ່ຮູ້ວ່າເພິ່ນເປັນຈັ່ງໃດຊັ້ນດອກ ເຮັດວຽກ ອັນນ່າ ຄືວ່າເຮັດວຽກລະຄືວ່າບໍ່ເຫັນວ່າຊິກວດສອບຊິຫຍັງກັນໄດ້ ປະຊາຊົນນີ້ບໍ່ເຫັນຮູ້ໜ້າຮູ້ຫຼັງຫຍັງນຳເພິ່ນຫັ້ນນະ. ໃນການເຮັດວຽກເຮັດງານເພິ່ນຫັ້ນນະ. ອັນນ່າ ຄືວ່າມາມີແລ້ວບັດນີ້ ອັນໂຕນັ້ນຫັ້ນກໍພໍເຂົ້າໃຈຢູ່ແລ້ວເນາະ ກໍພໍຮູ້ຢູ່ແລ້ວວ່າອັນໃດມັນເປັນອັນໃດຫັ້ນນະ ອັນແຕ່ກ່ອນຫັ້ນນະ. ວ່າອັນນີ້ເພິ່ນເຮັດຫຍັງ ປະຊາຊົນແທ້ເຮົາກໍບໍ່ໄດ້ມີໃຜຮູ້ນຳເນາະ. ເຈົ້າ. ເພິ່ນຢາກບອກແນວໃດເພິ່ນກໍບອກ ເພິ່ນບໍ່ຢາກບອກເພິ່ນກໍບໍ່ບອກ. ອັນບອກກໍແມ່ນບອກ ບອກກໍແມ່ນບອກເປັນພາສາດອກໄມ້ມາໃຫ້ອັນນັ້ນເຂົາຟັງ ພໍໃຫ້ມັນສວຍງາມໄປຊື່ໆນະ. ເຈົ້າ. ແຕ່ວ່າບັດນີ້ມາເບິ່ງຕົວຈິງນະ ມັນບໍ່ແມ່ນຈັ່ງຊັ້ນ. ອັນຄຳເວົ້າກັບການປະຕິບັດນີ້ນະ ການຖະແຫຼງຂ່າວ ການອີ່ສັງຕ່າງໆ ກັບການອັນປະຕິບັດຕົວຈິງແທ້ໆຫັ້ນນະ ມັນລະຄືມາໂຕນກັນແທ້. ມັນໂຕນກັນຈັ່ງໃດລະ? ລອງອະທິບາຍເບິ່ງ ຄຳເວົ້າກັບການປະຕິບັດນະ. ເອົາງ່າຍໆຊິ ຄືສົມມຸດ ອັນນ່າ ໂຄງການຕ່າງໆເນາະ ທີ່ເພິ່ນບອກວ່າ ໂຄງການນັ້ນຈະເປັນຈັ່ງຊີ້ແລ້ວ ໂຄງການຊັ້ນ ເທົ່ານັ້ນເທົ່ານີ້ແລ້ວ ແຕ່ສຸດທ້າຍມັນຫຼາຍໆໂຄງການທີ່ວ່າ ສຸດທ້າຍກໍເປັນ ເຕົາໂກໂດເກເລ ປະໄວ້ປະຈານໜ້າຕົວເອງ ປະໄວ້ຊື່ໆນີ້ນະ. ມີຕົວຢ່າງໂຄງການທີ່ເຫັນຢູ່ນະຄອນຫຼວງວຽງຈັນບໍ່ ທີ່ຍັງບໍ່ປະສົບຜົນສຳເລັດຫັ້ນນະ? ໂອ້ຍ ອັນເວົ້າຈັ່ງຊີ້ຊະ ອັນນ່າ ຄັນວ່ານະຄອນຫຼວງນີ້ ມັນແບບ ມັນຄືຈັ່ງແບບໂກງກັນໄປໂກງກັນມານີ້ນະ. ຫົນທາງນີ້ກະ ເອົາ ສົມມຸດເອົາຕົວຢ່າງນີ້ ໂຕນີ້ນີ້ຄືຫົນທາງອັນນັ້ນນະ ເສັ້ນອັນນັ້ນ ໄປຫາຫົວຂົວນາຄວາຍຫຍັງນີ້ ເຈົ້າ ແລ້ວກະໄປຫາອັນນັ້ນ ຊຳເຄ້ຫັ້ນ ເຈົ້າ ກະຊິແມ່ນ 10 ກວ່າປີລະ. ອັນນັ້ນທີ່ວ່ານັ້ນໄດ້ຍິນເວົ້າມານີ້ ເຈົ້າ ກະຍັງແບບບໍ່ແລ້ວບໍ່ທົ່ວຈັກເທື່ອ. ຕອນນີ້ນີ້ຄືວ່ານະ ມີບໍລິສັດໃໝ່ມາຮັບເຮັດລະ ກະຈັກວ່າເຮັດໄປຮອດໃສລະ. ຄືໄດ້ຍິນວ່າກະໄປຫຼາຍເຕີບລະ ກະຈັກຊິຍາມໃດຊິແລ້ວ ລະກະຍັງ ເຈົ້າ ພວກຕະຫຼາດພວກນັ້ນອີກ ໂອ້ຍ ເອົາແຕ່ຊິເປັນນະ ເອົາແຕ່ຊິເປັນຊັ້ນເນາະ ເອົາແບບ ສະເພາະອັນນີ້ແມ່ນເວົ້າເລື່ອງໂຄງການສ້າງເສັ້ນທາງເນາະ ຄືອັນນ່າ ຖ້າຢູ່ນະຄອນຫຼວງວຽງຈັນຕອນນີ້ເພິ່ນມີຂ່າວວ່າ ທາງການເພິ່ນມີດຳລັດວ່າດ້ວຍການຄຸ້ມຄອງ ອັນນ່າ ເຟສບຸກນີ້ນະ ໂຕນີ້ໃນຖານະວ່າ ເຈົ້າ ເຮົາກໍເປັນຜູ້ໜຶ່ງທີ່ໃຊ້ເຟສບຸກນະ ທ່ານເຫັນວ່າຈັ່ງໃດ? ໂຕນີ້ກໍແມ່ນໂຕໜຶ່ງອີກທີ່ວ່າ ອັນນ່າ ບໍ່ເຂົ້າໃຈຫຼາຍໆນີ້ແຫຼະ ວ່າເປັນຫຍັງເພິ່ນຈຶ່ງມີແບບດຳລັດແບບນີ້ອອກມາ. ອັນດຳລັດຂອງເພິ່ນແຫຼະແມ່ນວ່າ ອັນນັ້ນນະ ຈະມີການ ອັນນ່າ ຈຳກັດ ອັນນັ້ນ ເກືອດຫ້າມ ຫຼື ເຖິງຂະໜາດວ່າມີມາດຕະການລົງໂທດອີ່ສັງພຸ້ນແຫຼະ ເຈົ້າ ກ່ຽວກັບການໃຊ້ເຟສບຸກຂອງຄົນນີ້ນະ ຄົນລາວນີ້ແຫຼະ ປະຊາຊົນນີ້ແຫຼະ ວ່າຖ້າມັນໄປໃຊ້ເຟສບຸກ ມັນໄປແຕະຕ້ອງອັນນັ້ນ ວິຈານການເຮັດວຽກຫຍັງຂອງລັດຖະບານ ຫຼືວ່າຕິດວິຈານອັນນັ້ນ ຄົນອັນພາຍໃນພັກລັດ ຫຼືຈັ່ງຊີ້ນີ້ນະ ຈະມີການສືບຫາ ແລະ ລົງໂທດ ມີມາດຕະການລົງໂທດຂັ້ນເດັດຂາດຫຍັງໄປຈັ່ງຊີ້ນະ. ເປັນຫຍັງບໍ່ເຂົ້າໃຈບ່ອນໜຶ່ງວ່າ ອັນນີ້ຂ້ອຍກໍຄົນລາວ ແຕ່ວ່າຂ້ອຍບໍ່ເຂົ້າໃຈຢ່າງໜຶ່ງວ່າ ເປັນຫຍັງເຈົ້າເຮັດວຽກແລ້ວເຈົ້າບໍ່ໃຫ້ໃຜຢາກຮູ້ນຳ ເຈົ້າເຮັດຫຍັງແລ້ວເຈົ້າບໍ່ໃຫ້ໃຜຢາກຮູ້ນຳຈັກໜ່ອຍ ມັນກໍແມ່ນແນວຢູ່ຫວາ. ເຈົ້າ ເປັນຈັ່ງຊີ້ນະ ຂ້ອຍເປັນຄົນລາວ ຂ້ອຍຢູ່ເມືອງລາວ ເປັນຫຍັງຂ້ອຍບໍ່ຮູ້ ຂ້ອຍບໍ່ມີສິດຮູ້ຈັກຫຍັງ? ເງິນທີ່ຂ້ອຍເສຍພາສີໄປ ຂ້ອຍບໍ່ຮູ້ວ່າພວກເຈົ້າພາກັນເອົາໄປເຮັດຫຍັງ. ໂອ້ ແລ້ວເງິນທີ່ວ່າອັນນັ້ນນະ ຕ່າງປະເທດ ອັນນັ້ນ ເຂົາເຈົ້າມາຊ່ວຍເຫຼືອ ຈັກຕັ້ງເທົ່າໃດເທົ່າໃດໂຄງການ ຂ້ອຍບໍ່ຮູ້ອີກວ່າພວກເຈົ້າພາກັນໄປເຮັດຫຍັງ. ເປັນຫຍັງປະເທດລາວນັ້ນ ມັນຊິ 40 ປີແລ້ວ ເປັນຫຍັງມັນຄືມັນຍັງສ່ຳນີ້ຢູ່? ມັນຄືບໍ່ໄປຮອດໃສຈັກເທື່ອ? ໂອ້ ຄັນຊິວ່ານະ ແຕ່ວ່າ ທຽບໃສ່ປະເທດກຳປູເຈຍເນາະ ເຈົ້າ ມັນລະໄປຮອດທີບໃດລະ ເຂົາໄປຮອດທີບໃດລະ ຂະໜາດເຂົາປົດປ່ອຍຊ້າກວ່າເຮົາ ເຂົາຍັງຢູ່ຮອດໃສລະ ເຂົາມີຮອດຕຶກ 60 ກວ່າຊັ້ນແລ້ວ ດຽວນີ້ຫັ້ນນະ. ຢູ່ພຸ້ນຫັ້ນນະ ແຕ່ວ່າບ້ານເຮົາຫັ້ນນະ ຍັງເປັນຈັ່ງໃດ? ອັນບັດນີ້ເພິ່ນເຮັດຫຍັງບັດນີ້ ລະວ່າຊິບໍ່ໃຫ້ ອັນ ລົມໃຫ້ເວົ້າໃຫ້ວ່າເລື່ອງອັນນັ້ນ ເຮັດດີອັນນັ້ນ ມັນກໍບໍ່ມີໃຜວ່າຫຍັງດອກ. ອັນນີ້ກໍແມ່ນຄວາມຈິງນີ້ແຫຼະ. ເຈົ້າ ຄັນເຈົ້າເຮັດດີກໍບໍ່ມີໃຜວ່າຫຍັງ ແຕ່ວ່າເປັນຫຍັງເຮັດດີແລ້ວ ຄັນຖ້າວ່າເຮັດດີກໍເປັນຫຍັງຈຶ່ງບໍ່ໃຫ້ໝູ່ຮູ້ຈັກນຳ? ຊິຜິດຊິເຊື່ອງຫຍັງ ຄັນຊິວ່າຫັ້ນນະ. ໂອ້ ໝາຍຄວາມວ່າເລື່ອງຂອງມັນກໍຄືວ່າທ່ານຢາກໃຫ້ມີການເປີດເຜີຍຂໍ້ມູນ ຫຼືວ່າເປີດເຜີຍ ອັນນ່າ ເລື່ອງຕ່າງໆແດ່ຊັ້ນເຖາະ. ເຈົ້າ ອັນນ່າ ບໍ່ແມ່ນວ່າຢາກໃຫ້ມີການເປີດເຜີຍເລື່ອງຕ່າງໆ ກໍຄືວ່າຢາກໃຫ້ທາງພາກລັດຫັ້ນນະ ລັດຖະບານນະ ໃຫ້ໂປ່ງໃສຊະ. ມີຫຍັງກໍແຕ່ວ່າໃຫ້ມັນເປັນຄຳວ່າປະຊາທິປະໄຕ ອັນນ່າ ພວກເຈົ້າເວົ້າເອງວ່າລະບອບນີ້ລະບອບປະຊາທິປະໄຕ ແຕ່ວ່າມັນປະຊາທິປະໄຕແບບໃດ? ມັນປະຊາທິປະໄຕແບບມີທັງກາງເວັນກາງຄືນແບບນີ້ ມັນບໍ່ແມ່ນຕິ? ມັນກໍຄວນຊິມີທັງ 24 ຊົ່ວໂມງຕົວະເບາະ? ມັນມີກາງເວັນແນວໜຶ່ງ ກາງຄືນແນວໜຶ່ງນີ້ ມັນບໍ່ຢາກຄັກຫັ້ນນາ ກ່ອນວ່າຫັ້ນນະ. ເຈົ້າ ການທີ່ວ່າປະຊາຊົນບໍ່ມີສິດຮັບຮູ້ຫຍັງກ່ຽວກັບການເຮັດວຽກຂອງລັດຖະບານ ບໍ່ມີສິດສອບຖາມ ບໍ່ມີສິດອັນອີ່ສັງໄດ້ຄຳຕອບຫຍັງຈາກລັດຖະບານນີ້ ມັນຄືການເປັນແນວໃດ? ມັນຄືກັນກັບຄົນພຽງກຸ່ມນ້ອຍໆກຸ່ມໜຶ່ງເຂົ້າມາປົກຄອງປະເທດ ແລ້ວຊິນຳພາປະເທດໄປໃສ? ແລ້ວອີກຫຼາຍໆລ້ານຄົນນີ້ບໍ່ມີໃຜຮູ້ຈັກນຳກັບວິທີການເຮັດວຽກຂອງພວກເຈົ້າ ມັນຊິຍຸຕິທຳບໍ່ກັບຄົນລາວ? ມັນເປັນຈັ່ງຊີ້ນະ. ເຈົ້າ ມັນຊິຍຸຕິທຳບໍ່? ຢາກຝາກຖາມຈັ່ງຊີ້ແຫຼະ ອັນກັບລັດຖະບານກໍໄດ້. ເຈົ້າ ລະເຊື່ອແນ່ວ່າຄົນລາວນີ້ນະ ສ່ວນໃຫຍ່ຫັ້ນນະ ສ່ວນໃຫຍ່ໆຫຼວງຫຼາຍລະວ່າ ເຂົາບໍ່ເຊື່ອລະ ເຂົາເລີ່ມບໍ່ເຊື່ອ ເຂົາເລີ່ມແບບເບື່ອໜ່າຍກັບວິທີເຮັດວຽກທີ່ວ່າຫາຕົ້ນຫາປາຍບໍ່ເຫັນນີ້ນະ ກວດສອບຕົ້ນປາຍຫຍັງບໍ່ເຫັນຫຍັງນີ້ນະ ແປວ່າເຂົາແບບ ເຂົາບໍ່ຮູ້ວ່າຊິຫັນໄປເພິ່ງທາງໃດແລ້ວຫັ້ນນະ. ອັນທຸກມື້ນີ້ຫັ້ນນະ ກໍມີແຕ່ວ່າອາໄສວ່ານິນທາກັນໄປ ແລ້ວກໍຄ່ອຍໆທຳໂຕກະດ້າງກະເດື່ອງໄປແລ້ວ ຄ່ອຍໆກຽກກັດກິນເຈົ້າໄປແລ້ວ. ແຕ່ວ່າຄັນບໍ່ຫາ ລັດຖະບານນີ້ ຄັນບໍ່ຫາວິທີໃດປ່ຽນແປງໂຕເອງຂຶ້ນມາແດ່ນະ ປັບປຸງໂຕເອງຂຶ້ນມາແດ່ນີ້ ແມ່ນ ເຈົ້າ ຖືວ່າມັນຊິຮອດຈຸດອີ່ມໂຕຂອງການປົກຄອງຂອງເຈົ້າແລ້ວ. ອັນນີ້ເບິ່ງຕາມແງ່ຂອງຂ້ອຍທີ່ວ່າເປັນປະຊາຊົນຜູ້ໜຶ່ງດອກ. ເຈົ້າ. ຫັ້ນນະ. ແຕ່ວ່າມັນຊິຮອດຈຸດອີ່ມໂຕຂອງເຈົ້າແລ້ວ. ເຈົ້າ. ບໍ່ໄດ້ ອັນນີ້ບໍ່ໄດ້ແມ່ນຕໍ່ຕ້ານເລື່ອງອັນນັ້ນ ແນວທາງນະໂຍບາຍຫຍັງ ອັນນັ້ນດີ ແນວທາງນະໂຍບາຍຫັ້ນນະ. ແຕ່ວ່າຂ້ອຍບໍ່ເຂົ້າໃຈໄອ້ຄົນທີ່ມາບໍລິຫານແນວທາງນະໂຍບາຍຫັ້ນແຫຼະ ມັນເປັນຈັ່ງໃດຫັ້ນນະ. ເຈົ້າ ເຈົ້າ. ຈັ່ງໃດກໍໃຫ້ຄວາມເປັນທຳກັບປະຊາຊົນແດ່ນະ. ເຈົ້າ ສຸດທ້າຍຢາກຝາກຫຍັງ? ຢາກຝາກໄວ້ກໍໄດ້. ເຈົ້າ ສຸດທ້າຍຢາກຝາກຫຍັງ? ກໍຢາກຝາກຫຍັງ ກໍມີແຕ່ວ່າຢາກຝາກບັນຫານຳເຈົ້າບ້ານ ເຈົ້ານາຍນາຍໂຕໃນບ້ານໃນເມືອງນີ້ນີ້ແຫຼະ ວ່າເປັນຈັ່ງໃດນໍ. ເຈົ້າ. ເຮັດຫຍັງໄວ້ກໍຢ່າສູ່ໄປໃຫ້ມັນໂພດມັນເຫຼືອຫຼາຍ. ໂອ້. ຄົນບໍ່ພໍເທົ່າໃດ ກຸ່ມຄົນບໍ່ພໍເທົ່າໃດ ຄົນນັ້ນຄືຊິເອົາປຽບຄົນທັງປະເທດໄດ້ແທ້ ມັນກໍໃຫ້ມັນຍຸຕິທຳໃຫ້ກັນແດ່ຫັ້ນນະ. ເຈົ້າ ເຈົ້າ. ບໍ່ໄດ້ວ່າຫຍັງດອກ ແຕ່ວ່າອັນຊິເຮັດຫຍັງຫັ້ນກະ ເຈົ້າຂຶ້ນໄປມີອຳນາດ ເຈົ້າກະຊິເຮັດຫຍັງກັບຄວາມຈິງເນາະ ມັນຄັນຊິເວົ້າ ເຮັດນຳຫຍັງກະກິນນຳອັນນັ້ນ ແບບອັນນັ້ນ ມັນກະ ມັນໃຜກະຊິຮູ້ຫັ້ນລະ ບໍ່ວ່າໃຜດອກໄປ ອັນນີ້ນະ. ແຕ່ວ່າເຮັດກະໄດ້ຂຶ້ນໄປແລ້ວກະເຮັດແດ່ ບໍ່ແມ່ນວ່າຊິຕັ້ງໜ້າຕັ້ງຕາຮັບປະທານແຕ່ຢ່າງດຽວຫຼາຍ. ເຈົ້າ ເຈົ້າ. ສ້າງສາແດ່ ປະເທດຊາດຫັ້ນກະໄດ້. ຢາກຖາມທ່ານນີ້ວ່າ ຄືເວົ້າເລື່ອງສື່ສັງຄົມອອນລາຍນີ້ ມັນເປັນຕົວສະທ້ອນຫຍັງ ຮູ້ບໍ່ທ່ານ? ເປັນຕົວສະທ້ອນເຖິງຫຍັງ? ສື່ສັງຄົມອອນລາຍ ຫຼື ເຟສບຸກ ອີ່ຫຍັງນີ້ ທີ່ວ່າເຂົາເຈົ້ານຳສະເໜີບັນຫາຕ່າງໆທີ່ເກີດຂຶ້ນ ຫຼືວ່າປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ບ້ານເຮົານີ້ ມັນສະທ້ອນເຖິງຫຍັງ? ຂ້ອຍວ່າມັນເປັນສິ່ງທີ່ມັນເປີດກວ້າງຫຼາຍໆແລ້ວນະ. ເປີດກວ້າງຫຼາຍໆ ໃຫ້ທີ່ວ່າເລື່ອງຂ່າວສານບ້ານເມືອງນີ້ນະ ມັນໄປຫາສັງຄົມລະດັບຮາກຫຍ້າໄດ້ຫັ້ນນະ ເພາະວ່າດຽວນີ້ສື່ອອນລາຍນີ້ເນາະ. ເຈົ້າ. ອັນນ່າ ມັນເຂົ້າໄປເຖິງໝົດທຸກຫົນທຸກແຫ່ງນັ້ນ ທຸກມື້ນີ້ ມັນບໍ່ໄດ້ຄືແຕ່ກ່ອນນີ້ ແມ່ນໃຜ ເຈົ້າ ມີໂທລະສັບໃຊ້ ແມ່ນໃຜມີອັນນັ້ນ ຊື້ຊິມມາໃຊ້ກໍຫຼິ້ນເນັດໄດ້ລະ ຫຼິ້ນເນັດໄດ້ ມັນກໍຮູ້ລະ. ເຈົ້າ. ບາດນີ້ຮູ້ເປັນຫຍັງ ເຂົາຮູ້ເຖິງຫຍັງ ເຂົາຮູ້ ຖ້າເຈົ້າໄປເຮັດຫຍັງ ຂ່າວມັນໄວຫາກັນ. ເຈົ້າ. ມັນ ທຸກຢ່າງທຸກມື້ນີ້ຄົນມັນຮູ້ຈັກໄວ ແລ້ວມັນແທນທີ່ມັນຊິເຮັດໃຫ້ພັດທະນາໄວ ເຮັດໃຫ້ ອັນນີ້ມັນເຮັດຄວາມຜິດແລ້ວ ຢ່າສູ່ເຮັດເດີ ອັນນີ້ນັ້ນ ແລ້ວເຮັດໃດວ່າກາຍວ່າຊິໄປຫ້າມເຂົາ. ເຈົ້າ. ຄວາມຈິງຫັ້ນນະ ມັນສື່ເຖິງວ່າເຈົ້າກຳລັງຖືກເປີດເຜີຍ ຄັນຖ້າວ່າສື່ໂຕນີ້ມັນຂຶ້ນມາແລ້ວນະ ແຕ່ກ່ອນມັນຕ້ອງຜ່ານຫຍັງ ສື່ພວກນີ້ມັນຕ້ອງຜ່ານ ອັນເຫດການຫຍັງຕ່າງໆ ມັນຕ້ອງຜ່ານໜັງສືພິມ ຕ້ອງຜ່ານວິທະຍຸ ຕ້ອງຜ່ານໂທລະທັດ ຫຼືບໍ່ນັ້ນ ຄັນມີເຫດການອີ່ສັງບໍ່ປົກກະຕິແດ່ ກໍຕ້ອງມີໃບປິວໃບຫຍັງ. ອັນນີ້ມັນບໍ່ຈຳເປັນແລ້ວ ເຈົ້າເຮັດຫຍັງໄວ້ ມັນກໍຮອດກັນໄວໆໂລດແຫຼະ. ເຈົ້າ. ບາງເທື່ອໂທລະທັດຍັງບໍ່ຮູ້ເລື່ອງ ວິທະຍຸຍັງບໍ່ຮູ້ເລື່ອງ ເຂົາພາກັນໂສກັນລະ. ເຈົ້າ. ເຈົ້າ ເຈົ້າ ເຈົ້າ. ມັນ ໂຕນີ້ຫັ້ນນະ ຢາກໃຫ້ບັນດານັ້ນ ຄົນຜູ້ໃຫຍ່ເພິ່ນທາງໃນຫັ້ນແຫຼະວ່າ ໃຫ້ທົບທວນເບິ່ງດູ ອັນນັ້ນ ເລື່ອງການ ອັນນັ້ນ ທີ່ມີດຳລັດສົ່ງພວກນີ້ຫັ້ນນະ ວ່າປິດກັ້ນ ອັນນັ້ນ ສື່ອອນລາຍພວກນີ້ຫັ້ນນະ. ເຈົ້າ. ເຈົ້າໄປປິດຫູປິດຕາເຂົາຫຼາຍ ເຈົ້າກໍຕ້ອງຮູ້ວ່າເຈົ້າປົກຄອງຄົນ ເຈົ້າບໍ່ໄດ້ໄປປົກຄອງລ້ຽງງົວລ້ຽງຄວາຍເນາະ. ມັນ ຄົນນະ ມັນສະໝອງມັນສ່ຳໆກັນກັບເຈົ້າຫັ້ນແຫຼະ ມັນບໍ່ໄດ້ໃຫຍ່ກວ່າເຈົ້າ ນ້ອຍກວ່າເຈົ້າດອກ. ແຕ່ວ່າເຈົ້າໄປປິດເຂົາຫຼາຍ ເຂົາກໍຫາທາງອອກເຂົາໄປແນວອື່ນ. ມັນ ຝາກເຖິງເພິ່ນຫັ້ນແຫຼະ ເພິ່ນ ເຈົ້າ ຄັນວ່າເພິ່ນເຮັດຫຍັງໄວ້ກໍໃຫ້ຕະຫຼາດກວ່ານີ້ແດ່ຫັ້ນແຫຼະເນາະ. ເຈົ້າ ເຈົ້າ ເຈົ້າ. ຫາວິທີອື່ນຊະ. ເຈົ້າ. ຈັ່ງຊັ້ນແຫຼະ ຈັ່ງຊັ້ນເຮົາກໍ ຂ້າພະເຈົ້າກໍມີແຕ່ແບບຊ່ຳເຊື້ອ ມື້ນີ້ກໍໄດ້. ເຈົ້າ. ບໍ່ຈັກຊິຈັ່ງໃດ ມັນແບບມັນອຶດອັດແຮງຫັ້ນນະ. ເອົາ ກໍຄ່ອຍໆຟັງໄປເນາະ. ຂອບອົກຂອບໃຈເນາະ ທີ່ໂທເຂົ້າມາປະກອບຄຳຄິດຄຳເຫັນເນາະ. ເຈົ້າ ເຈົ້າ. ເຈົ້າ ເຈົ້າ. ຂອບໃຈຫຼາຍໆ ຂອບໃຈຫຼາຍໆ ເຈົ້າ. ອັນນ່າ ສຽງຂອງທ່ານຜູ້ຟັງຢູ່ທາງເມືອງລາວພຸ້ນເນາະ. ເຮົາມາເບິ່ງແລ້ວ ສື່ສັງຄົມອອນລາຍນີ້ ມັນກໍເປັນຕົວສະທ້ອນຕົວໜຶ່ງ ເປັນກະຈົກສະທ້ອນ ມະນີຈັນ ທ່ານຜູ້ຟັງ. ແມ່ນ ຄືດັ່ງທ່ານຜູ້ຟັງທີ່ເພິ່ນເວົ້າມາຫວ່າງກີ້ນີ້ວ່າ ເວົ້າງ່າຍໆກໍຄືຖ້າວ່າ ອັນນ່າ ຮັບຟັງສື່ສັງຄົມອອນລາຍ ມັນກໍເປັນກະຈົກສະທ້ອນໜ້າທີ່ການເຮັດວຽກຂອງລັດຖະບານເຊັ່ນດຽວກັນ. ຄືປັດຈຸບັນນີ້ ເຂົາເຈົ້າ ມັນຮູ້ນະ ລັດຖະບານສາມາດໃຊ້ໄດ້ເພື່ອຢັ່ງຫາງສຽງກໍໄດ້ ວ່າປະຊາຊົນຄິດແນວໃດກັບຕົວເອງ ແມ່ນບໍ່? ແລ້ວຍັງຮູ້ອີກວ່າປະຊາຊົນນີ້ຍັງເຊື່ອໝັ້ນຕໍ່ແນວທາງນະໂຍບາຍຂອງລັດຖະບານບໍ່ຫັ້ນນະ. ຕົວນີ້ມັນເປັນກະຈົກສະທ້ອນໄດ້ດີ ຄັນຖ້າວ່າສາມາດໃຊ້ສື່ສັງຄົມອອນລາຍຫັ້ນ ເພື່ອສຳຫຼວດຄວາມຄິດເຫັນຂອງປະຊາຊົນ ເຮົາຈັ່ງຄ່ອຍຮູ້ວ່າປະຊາຊົນຄິດແນວໃດກັບເຮົາ. ແມ່ນ ຄັນຊັ້ນລອງໄປຟັງນັກວິຊາການເວົ້າອີກເນາະ. ເຈົ້າ. ກົງກັນຂ້າມ ຄວນຈະຕິດຕາມເບິ່ງຜູ້ທີ່ວິພາກວິຈານ ຫຼື ປະຕິກິລິຍາຂອງຄົນໃຊ້ສື່ສັງຄົມອອນລາຍທີ່ເຂົາສະທ້ອນພຶດຕິກຳຂອງພະນັກງານຢູ່ໃນລະບົບຂອງລັດຖະບານ. ເຈົ້າຈະໄດ້ຮູ້ວ່າຄົນຄິດແນວໃດກັບເຈົ້າ. ເຈົ້າບໍ່ຢາກຮູ້ຊັ້ນບໍວ່າຄົນຄິດແນວໃດກັບເຈົ້າ ໃນຖານະເປັນຜູ້ນຳປະເທດ? ຄັນຊິເວົ້າລະ ອຸ່ນແກ້ວ ຢູ່ຫຼາຍໆປະເທດເນາະ ເຂົາເຈົ້າກະມີການສຳຫຼວດຄະແນນນິຍົມຂອງລັດຖະບານທີ່ບໍລິຫານປະເທດໃນແຕ່ລະໄລຍະໆເນາະ ເພື່ອຈະໄດ້ຮູ້ວ່ານະໂຍບາຍທີ່ທາງການ ທາງລັດຖະບານເພິ່ນໄດ້ວາງອອກໄປຫັ້ນ ເຈົ້າ ແລ້ວກະການບໍລິຫານປະເທດຂອງເພິ່ນຫັ້ນ ສ້າງຜົນປະໂຫຍດໃຫ້ຊາດ ແລະ ປະຊາຊົນນີ້ໜ້ອຍຫຼາຍຂະໜາດໃດ. ອັນນີ້ແມ່ນວ່າຢູ່ຕ່າງປະເທດນີ້ກໍຊິສັງເກດນຳກັນເນາະ ວ່າເພິ່ນມີການໃຫ້ຄວາມສຳຄັນຫຼາຍ ອັນເລື່ອງການຢັ່ງຫາງສຽງເນາະ ຢັ່ງຄະແນນນິຍົມ ສຳຫຼວດ ແມ່ນ ຄະແນນນິຍົມ ແມ່ນ. ແລ້ວກໍອີກຢ່າງໜຶ່ງເນາະ ຊ່ຽວຊານເພິ່ນນີ້ກໍຍັງເວົ້າອີກວ່າ ຄັນຫາກລັດຖະບານຮູ້ເຖິງແນວຄິດຈິດໃຈເນາະ ຢັ່ງຫາງສຽງເດ້ ເຈົ້າ ຮູ້ເຖິງແນວຄິດຈິດໃຈ ແລ້ວກໍຮູ້ເຖິງຄວາມຮຽກຮ້ອງຕ້ອງການຂອງປະຊາຊົນແລ້ວ ກໍມາປັບປຸງນະໂຍບາຍ ແລະ ການບໍລິຫານປະເທດ ເພື່ອໃຫ້ປະເທດຫັ້ນມີການພັດທະນາ ປະຊາຊົນມີຄວາມຢູ່ດີ ແລ້ວກະພໍອົກພໍໃຈເນາະ ເຈົ້າ ແລ້ວກະກ່ຽວກັບເລື່ອງນີ້ນີ້ ພວກເຮົາກະມີສຽງໃດ໋ ລອງໄປຟັງເບິ່ງເນາະ ເຈົ້າ. ເຈົ້າຄວນຈະຮູ້ເພື່ອເຈົ້າຈະປັບປຸງ ເພື່ອເຈົ້າຈະເຮັດໃຫ້ຄົນມີຄວາມພໍໃຈ ດີອົກດີໃຈ ຢູ່ຢ່າງມີຄວາມສຸກໃນການປົກຄອງຂອງເຈົ້າ ຂອງລັດຖະບານ. ເຫັນບໍ່ ຕົວນີ້ເຮົາກໍກ່ຽວເຂົ້າມາວ່າ ຄືທ່ານຜູ້ຟັງທີ່ໂທເຂົ້າມາເມື່ອກີ້ນີ້ວ່າ ອັນນ່າ ເຫດຜົນຫຼັກໆທີ່ຜູ້ຄົນໃຊ້ສື່ສັງຄົມອອນລາຍ ມັນມີການໃຊ້ກັນຢ່າງແຜ່ຫຼາຍ ກໍຄືວ່າ ມັນບໍ່ມີເວທີທີ່ຈະສະແດງຄຳຄິດຄຳເຫັນຜ່ານສື່ກະແສຫຼັກ. ອັນທີສອງກໍຄືເວົ້າເລື່ອງວ່າ ເຂົາເຈົ້າສາມາດເວົ້າໄດ້ນີ້ມັນໜ້ອຍ ຢູ່ໃນສະຖານທີ່ສາທາລະນະຫັ້ນນະ. ບາດນີ້ອັນທີສາມນີ້ກໍຄືວ່າ ທາງພຶດຕິກຳຂອງເຈົ້າໜ້າທີ່ຂອງລັດຈຳນວນໜຶ່ງນີ້ ມັນມີພຶດຕິກຳຈົນເຮັດໃຫ້ຄົນສ່ວນໃຫຍ່ນີ້ຮັບບໍ່ໄດ້ ເຫັນບໍ່? ຢາກສະແດງອອກ ແມ່ນລະ ຄືໂຄງການສຳປະທານຕ່າງໆ ບໍ່ ພະນັກງານລັດຖະກອນອີ່ຫຍັງ ມັນກະຈຳນວນໜຶ່ງກະສວຍໃຊ້ອຳນາດຂອງຕົນເອງ ແລ້ວກະເວົ້າເລື່ອງການຕັດໄມ້ບໍ່ ຈັ່ງຊີ້ ມັນກະມີບັນຫາເຊັ່ນນີ້ເກີດຂຶ້ນມາ ເຫັນບໍ່? ເລື່ອງຂອງເລື່ອງຫັ້ນນະ ແລ້ວກະຍັງມີເລື່ອງການທີ່ວ່າຮັບພະນັກງານລັດຖະກອນເຂົ້າເຮັດວຽກນຳອີກເດ້ຫັ້ນເດ້ ທີ່ວ່າມີຄວາມບໍ່ຄັກບໍ່ແນ່ເນາະ ບໍ່ຄັກບໍ່ແນ່. ຄັນຊິເວົ້າແລ້ວນີ້ ເລື່ອງການອອກຄວາມຄິດຄວາມເຫັນຜ່ານສື່ສັງຄົມອອນລາຍ ເຈົ້າ ກະຢາກຍົກເອົາຕົວຢ່າງຈຳນວນໜ້ອຍໜຶ່ງເນາະ ໜຶ່ງຕົວຢ່າງ ສອງຕົວຢ່າງມາເວົ້າສູ່ທ່ານຟັງເນາະ. ກະຄືມີຜູ້ທີ່ໃສ່ຊື່ວ່າຫຼ້ານ້ອຍ ສະແດງຄວາມຄິດຄວາມເຫັນວ່າເຂົາເຈົ້າເປັນອາສາສະໝັກ ເຈົ້າ ບໍ່ມີເງິນເດືອນ ຄັນຢາກເປັນລັດຖະກອນກໍຕ້ອງໄດ້ຈ່າຍ ກໍຕ້ອງໄດ້ຈ້າງອີກ ເຂົາເອົາເງິນມາແຕ່ໃສເນາະ? ເຈົ້າ ລາວວ່າ. ອີກຄວາມຄິດເຫັນໜຶ່ງຫັ້ນກະຄື ໄມ້ມີ ແຕ່ບໍ່ສາມາດເອົາໄມ້ຫັ້ນມາເຮັດປະໂຫຍດ. ບ້ານເຮົາມີໄມ້ ແຕ່ເປັນຫຍັງຈຶ່ງບໍ່ສາມາດເອົາໄມ້ຫັ້ນມາສ້າງເຮັດຂົວໄດ້? ໃນນັ້ນນີ້ເຂົາກໍເອົາພາບລົດແກ່ໄມ້ທ່ອນເນາະ ຂະໜາດໃຫຍ່ ແຕ່ຂົວຂ້າມນ້ຳທີ່ເຮັດດ້ວຍໄມ້ຫັ້ນກຳລັງເປ່ເພ. ເຈົ້າວ່າແນວໃດນີ້ ອຸ່ນແກ້ວ ບັນຫານີ້ນີ້? ປາກົດການມັນກໍເປັນຈັ່ງຊັ້ນແທ້ ຄືການເຂົ້າເຮັດວຽກຂອງພະນັກງານລັດຖະກອນນີ້ກະ ຈຳນວນໜຶ່ງກໍໄດ້ຈ້າງ. ອັນນີ້ຂ້ອຍກໍໄດ້ເວົ້າກັບພະນັກງານລັດຖະກອນຜູ້ໜຶ່ງທີ່ວ່າໄປເຮັດວຽກເປັນລັດຖະກອນຫັ້ນນະ ເຂົາເຈົ້າກໍວ່າໄດ້ຈ້າງແທ້ໆ. ເລື່ອງໄມ້ນີ້ແຮ່ງບໍ່ວ່າ ກໍຂົວໄປເຂດຊົນນະບົດນີ້ ມັນກໍເກົ່າ ກໍເປ່ກໍເພໄປຫຼາຍ ຈົນໄມ້ຫັກໄມ້ໂດກພຸ້ນ ທັງໆທີ່ໄມ້ຢູ່ບ້ານເຮົາບັກຫຼາຍ ທັງໆທີ່ໄມ້ສົ່ງອອກບັກຫຼາຍ ໂຮງຮຽນອີ່ຫຍັງຕ່າງໆນີ້ຍັງໄດ້ມຸງກະແຕຢູ່ກໍມີ ຕາມທີ່ວ່າເຂົາເຈົ້າລົງທາງສື່ສັງຄົມອອນລາຍຫັ້ນນະ. ເລື່ອງຂອງເລື່ອງມັນເປັນຈັ່ງຊັ້ນຫັ້ນນະ. ແລ້ວເຂົາເຈົ້າເວົ້າວ່າສາເຫດຕົ້ນຕໍຂອງບັນຫາ ມັນບໍ່ແມ່ນຢູ່ກັບການໃຊ້ສື່ສັງຄົມອອນລາຍ ຫຼືວ່າໃຊ້ເຟສບຸກ ແຕ່ມັນຂຶ້ນຢູ່ກັບບັນຫາທີ່ເກີດຂຶ້ນ ຂຶ້ນຢູ່ກັບຜູ້ສ້າງບັນຫາ ຫຼືຜູ້ຢູ່ເບື້ອງຫຼັງຂອງບັນຫາເນາະ. ຮວມທັງການຕັດໄມ້ທຳລາຍປ່າ, ການບັງຄັບປະຊາຊົນໃຫ້ຍົກຍ້າຍອອກຈາກຖິ່ນຖານບ້ານເກີດຂອງຕົນ, ການໃຊ້ສິດອຳນາດຍຶດເອົາທີ່ດິນຂອງປະຊາຊົນ, ການເຮັດໃຫ້ພະນັກງານລັດຖະກອນບໍ່ໄດ້ເງິນເດືອນ. ເພາະສະນັ້ນຈຶ່ງມີຄົນຕັ້ງຄຳຖາມຂຶ້ນມາວ່າ ສື່ສັງຄົມອອນລາຍ ຫຼືເຟສບຸກນີ້ ມັນເປັນໂຕທຳລາຍຄວາມໝັ້ນຄົງຂອງຊາດ ຫຼືວ່າຮັກສາຄວາມໝັ້ນຄົງຂອງຊາດກັນແທ້? ອັນນີ້ແຮ່ງໜ້າສົນໃຈ ກໍຄືເຮົາກໍກ່ຽວກັບໄປກັບມາຢູ່ບ່ອນວ່າ ຄືພຶດຕິກຳທີ່ເຈົ້າເວົ້າມານີ້ ມັນຄືຄວາມ ຫຼືວ່າຄວາມອັນຕະລາຍຕໍ່ຄວາມໝັ້ນຄົງຂອງຊາດ ໂດຍສະເພາະການສໍ້ລາດບັງຫຼວງເນີ້ຍ ແມ່ນບໍ່? ການຕັດໄມ້ທຳລາຍປ່າ, ການບັງຄັບໂຍກຍ້າຍປະຊາຊົນອອກຈາກຖິ່ນຖານບ້ານເດີມຂອງເຂົາເຈົ້າ ຫຼືວ່າການໃຊ້ສິດໃຊ້ອຳນາດໄປຍຶດເອົາທີ່ດິນຂອງປະຊາຊົນ. ອັນນີ້ຄືໄພຂົ່ມຂູ່ຕໍ່ຄວາມໝັ້ນຄົງ. ບາດນີ້ມາປັດຈຸບັນນີ້ ປະເທດລາວນີ້ບໍ່ມີຄວາມໝັ້ນຄົງ ຍ້ອນວ່າມີບັນຫາທາງດ້ານເສດຖະກິດ ແມ່ນບໍ່? ເປັນຫຍັງຄ່ອຍມີບັນຫາທາງດ້ານເສດຖະກິດ ເງິນບໍ່ມີ? ກໍຍ້ອນວ່າມີການສໍ້ລາດບັງຫຼວງ ເຊິ່ງໃຜໆກໍຮູ້. ເປັນຫຍັງຄ່ອຍມີການສໍ້ລາດບັງຫຼວງຢ່າງແຜ່ຫຼາຍ? ກໍຍ້ອນວ່າບໍ່ມີການກວດສອບກັນທີ່ຜ່ານມາ. ແລ້ວປັດຈຸບັນນີ້ຈຶ່ງຄ່ອຍມາມີສື່ສັງຄົມອອນລາຍນີ້ມາກວດສອບ ແລ້ວມາເບິ່ງແລ້ວວ່າສື່ສັງຄົມອອນລາຍນີ້ມັນກວດສອບ ມັນມີຄວາມໂປ່ງໃສໄປໃນຕົວ. ແລ້ວມາສະຫຼຸບກໍຄືວ່າ ມັນບໍ່ແມ່ນວ່າສື່ສັງຄົມອອນລາຍນີ້ໄປທຳລາຍຄວາມໝັ້ນຄົງຂອງຊາດ, ແຕ່ກົງກັນຂ້າມຊ້ຳ. ສື່ສັງຄົມອອນລາຍນີ້ນະ ມັນຮັກສາຄວາມໝັ້ນຄົງຂອງຊາດຊ້ຳ ແລ້ວຄວນໄດ້ຮັບການສົ່ງເສີມອີກ. ຂ້ອຍວ່າລັດຖະບານກໍສາມາດໃຊ້ໄດ້, ປະຊາຊົນກໍສາມາດໃຊ້ໄດ້. ແມ່ນແທ້. ແລະໃນເວລາທີ່ປະເທດເກີດຄວາມໂປ່ງໃສເລີຍ ການພັດທະນາຊາດມັນກໍເກີດຂຶ້ນເອງ ແລ້ວຄວາມໝັ້ນຄົງຂອງຊາດມັນກໍຈະເກີດຂຶ້ນເອງໂດຍອັດຕະໂນມັດຂອງມັນເນາະ. ໂອ້ ເວລາກໍພໍດີໄປໜ້ອຍໜຶ່ງເນາະ. ກໍຕ້ອງຂໍຂອບໃຈທຸກໆທ່ານທີ່ໃຫ້ກຽດຮັບຟັງ ແລ້ວກໍຂໍຂອບໃຈທ່ານທີ່ໂທເຂົ້າມາສະແດງຄຳຄິດຄຳເຫັນເນາະ ມະນີຈັນເນາະ. ແມ່ນ. ສຳລັບມື້ນີ້ ມະນີຈັນກັບຄຸນແກ້ວກໍຕ້ອງຂໍລາທ່ານຜູ້ຟັງໄປກ່ອນ. ພົບກັນໃໝ່ ໂອກາດໜ້າ. ໂອກາດໜ້າ. ສະບາຍດີ.